ຍາມແລງໆ ມາເກັບຜັກ. ຜັກຫຍັງເຂົາເອີ້ນຜັກໂຕນີ້? ຜັກຫອມເປາະ. ຜັກຫອມ. ແມ່ນ. ສະບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ມື້ນີ້ມາພີ້ເດີທ່ານຜູ້ຊົມ ມາບ້ານນ້ອງຫວາດເນາະ ມາຢ້ຽມນ້ອງຫວາດກ່ອນທ່ານຜູ້ຊົມເນາະ. ຫຼັງຈາກທີ່ສົງການກໍບໍ່ໄດ້ໄປຢ້ຽມນ້ອງເພິ່ນ ແລ້ວກໍກ່ອນກໍເຮົາກໍກັບບ້ານເນາະ ກັບເມືອງອັດສະພອນ ກໍບໍ່ໄດ້ຖ່າຍທຳນ້ອງເພິ່ນດົນເຕີບເນາະ. ມື້ນີ້ມາເຈີກັນຢູ່ພີ້ເດີທ່ານຜູ້ຊົມ ຊ່ອງຫຼັກເຮົາເນາະ ຊ່ອງບ່າວຈອຍຊົນນະບົດລາວເນາະ ຊ່ອງສຳຮອງກັບບ່າວຈອຍ Channel ກໍໜ້າຈະເປັນ FC ທ່ານດຽວກັນເນາະ ທ່ານດຽວກັນເນາະ ທີ່ຮັບຊົມນຳກັນເນາະ. ຝາກທັງສອງຊ່ອງເດີທ່ານຜູ້ຊົມເນາະ ເຮົາເອົາລົງທັງສອງຊ່ອງເນາະ ເພາະວ່າຊ່ອງດຽວກະໜ້າຈະບໍ່ລອດວ່າຊັ້ນຊະ ລາຍໄດ້ມັນໜ້ອຍ ກໍເລີຍບໍລິຫານສອງຊ່ອງໄປເບິ່ງ ບໍ່ຮູ້ວ່າຊິລອດຫຼືບໍ່ເນາະ. ກະເອົາເວລາ ພະຍາຍາມຫາເວລາຖ່າຍຄລິບໃຫ້ໄດ້ລົງສອງຊ່ອງເນາະ ເນັ້ນໆ ຊ່ອງບ່າວຈອຍຊົນນະບົດລາວນີ້ຈະເປັນສະພານບຸນເນາະ ສ່ວນຊ່ອງບ່າວຈອຍ Channel ເຮົາຈະເນັ້ນຖ່າຍວິຖີຊາວລາວໃຫ້ເບິ່ງເນາະທ່ານຜູ້ຊົມເນາະ. ຈັ່ງໃດກໍຝາກພີ່ຝາກນ້ອງເຂົ້າໄປກົດຕິດຕາມຮັບຊົມໃຫ້ເດີທ່ານຜູ້ຊົມ ກົດຕິດຕາມແລ້ວກໍຢ່າລືມເຂົ້າມາຄອມເມັນ ເພື່ອຈະໄດ້ YouTube ຈະໄດ້ດັນຄລິບໃໝ່ໆໃຫ້ເບິ່ງເນາະ ແລ້ວກໍຈະໄດ້ບໍ່ຂາດບໍ່ຫາຍທ່ານຜູ້ຊົມເນາະ. ບາງຄົນກໍວ່າ ເອົາ ຄືບໍ່ເຫັນຄລິບບ່າວຈອຍລົງເນາະ ເພາະວ່າບໍ່ໄດ້ກົດຕິດຕາມໄວ້ເດ້ ບໍ່ໄດ້ກົດຕິດຕາມ ບໍ່ໄດ້ກົດສັບກະດິ່ງ ແລ້ວກໍບໍ່ໄດ້ຄອມເມັນ YouTube ມັນກໍຈະບໍ່ໄດ້ດັນໄປຫາຜູ້ຊົມທີ່ເບິ່ງເນາະ. ໂອເຄ ເຂົ້າໄປຢ້ຽມຢາມນ້ອງເພິ່ນເລີຍເນາະ. ນີ້ ສະບາຍດີນ້ອງຫວາດ. ສະບາຍດີ. ພົບພໍ້ກັນ ບໍ່ໄດ້ເຂົ້າມາຫານ້ອງຫວາດນີ້ບໍ່ ດົນແລ້ວເນາະ. ດົນແລ້ວ. ໄດ້ບໍ່ແມ່ນ 2 ທິດກວ່າໆແລ້ວເນາະ. ແມ່ນ. ບໍ່ໄດ້ເຂົ້າມາອັບເດດ ເປັນຈັ່ງໃດຊ່ວງນີ້? ຈະເປັນ ສົງການປີໃໝ່ລາວໄປທ່ຽວໃສ? ເອົາ ເຮົາກໍໄປວານ ໄປມື້ດຽວ ໄປຫຼິ້ນ ໄປຕູດເຂົາແລ້ວເນາະ. ສາມມື້ນັ້ນໄດ້ໄປແຕ່ ມື້ດຽວ ມື້ສຸດທ້າຍວານນີ້. ມ່ວນບໍ່? ກະມ່ວນຢູ່. ໄປຫຼິ້ນຢູ່ໃສເກາະ? ເຊໂປນ. ໄປຫຼິ້ນເຊໂປນ. ອ້າຍກະສາມມື້ກໍໄດ້ໄປມື້ດຽວຄືກັນ ອອກເຮືອນແຕ່ມື້ດຽວນະ ບໍ່ໄດ້ໄປຄືກັນ. ວ່າຊິຊວນນ້ອງຫວາດຂຶ້ນໄປສົງພະຢູ່ນະ ຫັ້ນນະ ຫັ້ນນີ້ແລ້ວ ບໍ່ໄດ້ໄປຊ້ຳ. ເລີຍວ່າຊິພາເພິ່ນໄປຂຶ້ນໄປສົງພະບ້ານເຮົາເອງດອກ ບໍ່ໄດ້ພາໄປໄກດອກ ຢາກໃຫ້ FC ເພິ່ນເບິ່ງຫັ້ນນະ. ເລີຍບໍ່ໄດ້ໄປນຳກັນຊ້ຳ. ພໍດີມື້ທີສາມນ້ອງຫວາດກໍໄປອັນຫຼິ້ນຢູ່ເຊໂປນ ກ້ອງຄົວເຊມືຮຽນ. ມ່ວນບໍ່ໄປ? ເອົາ ກໍມ່ວນຢູ່. ຄົນຫຼາຍເນາະ. ຄົນຫຼາຍ. ຄົນຫຼາຍ. ແມ່ນ. ໄປຫຍັງ? ໄປຫຼິ້ນນ້ຳ ຫຼິ້ນແຕ່ນ້ຳ. ຫຼິ້ນນ້ຳ. ເບຍໄດ້ກິນບໍ່ເບຍ? ບໍ່ ບໍ່ໄດ້ກິນເບຍ. ບໍ່ໄດ້ກິນເບຍຊ້ຳ. ໂດຍ. ເອົ້າ ຄືວ່າບໍ່ໄດ້ກິນ? ບໍ່ມີເງິນ. ເຂົາຂາຍເຄື່ອງແພງບໍ່ຢູ່ຫັ້ນ? ກໍແພງແຫຼະ. ຂີ່ລົດຫຍັງໄປ? ຂີ່ລົດຕູ້. ລົດຕູ້. ລົດຕູ້ ອັນເພິ່ນບໍ່ໄດ້ເກັບເງິນຕິ? ລົດຕູ້. ບໍ່. ມີແຕ່ເຮົາໄປຫຼິ້ນເຮົາເອງເນາະ. ແມ່ນ. ໄວລຸ້ນເຕັມແລ້ວຢູ່ຫັ້ນເນາະ. ບໍ່ໄດ້ໄປຊ້ຳ. ຖ້າວ່າຈະໄປເກັບພາບບັນຍາກາດກັນ ໂອ້ຍ ຄິດໄປຄິດມາຊິຄ້ານໆໄປ ເພາະວ່າລົດຫຼາຍ ຄົນຫຼາຍ ກໍເລີຍບໍ່ໄດ້ໄປນະ ເພາະວ່າເຊບຕົວເອງ ຢ້ານອຸບັດຕິເຫດວ່າຊັ້ນຊະນະ. ເພາະວ່າຂັບລົດອອກໄປໜ້ອຍດຽວໜຶ່ງກໍໄວລຸ້ນຂັບລົດແຊງໜ້າແຊງຫຼັງຢູ່. ໂອ້ຍ ວ່າຢ່າແລ້ວ ຢ່າແລ້ວ ບໍ່ໄປດີກວ່າ. ໄວລຸ້ນເຂົາຊິງກັນໄປຊິງກັນມາ ຈະລາຈອນກໍໄລ່ເຂົາອຶກກະທຶກຢູ່. ໂອ້ ເຂົາຂີ່ລົດແຕ່ງເດ້. ລົດແຕ່ງ ໄວລຸ້ນແຕ່ງເດ້. ແມ່ນ. ອ້າຍກໍເລີຍບໍ່ໄປຊະ ກໍເລີຍຕັດສິນໃຈສົງພະໃກ້ໆວັດ ໃກ້ໆບ້ານຕົວເອງພໍ ແລ້ວກໍພັກຜ່ອນ. ຂະໜາດຢູ່ເຮືອນກໍບໍ່ໄດ້ໄປສົງພະເລີຍຢູ່ວັດ. ແນ່ ຄືບໍ່ໄປສົງພະ ຂຶ້ນໄປທຳບຸນແດ່ ລາງເທື່ອມີໂຊກມີຫຍັງ ໄປຂໍພອນ. ວັດນີ້ກະບ່າວພາເຂົ້າວັດເກົ່າ ວັດເຊໂປນເກົ່າເດ້ ດຽວໂຫດຄືກັນ. ໄປຂໍພອນຂໍຫຍັງ ຜູ້ໃຫຍ່ເພິ່ນຜູກຄໍຕໍ່ແຂນໃຫ້ ເຮົາກະບາງເທື່ອຢູ່ດີມີແຮງ ບໍ່ໂຊກໝານລ່ຳລວຍກໍມີ ໂຊກດີກໍມີ. ປີເກົ່າຜ່ານໄປ ປີໃໝ່ຜ່ານມານີ້ເຂົ້າມາອີກ ແມ່ນນັ້ນລະບໍ່ເນາະ ລົດນ້ຳດຳຫົວຜູ້ໃຫຍ່ ຜູ້ໃຫຍ່ເພິ່ນອວຍພອນໃຫ້ບາງເທື່ອ. ເອົາ ແມ່ນນັ້ນໃດ ເປັນສິລິມົງຄຸນເພິ່ນວ່າ. ເປັນຄວາມເຊື່ອສ່ວນບຸກຄົນເນາະ ແຕ່ມັນດີແລ້ວລະ ໝູ່ອວຍພອນໃຫ້ເຮົາເດ້. ໂດຍ. ບໍ່ຄືໝູ່ສາບແຊ່ງເດ້ ອັນນີ້ເຂົາອວຍພອນເດ້ ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ເດ້ ວ່າຊັ້ນຊະ. ສະຫຼຸບແລ້ວກໍໄດ້ໄປມື້ດຽວເນາະ ສົງການບ້ານເຮົາ. ແມ່ນ. ອ້າຍກໍໄດ້ໄປມື້ດຽວ ຫຼິ້ນຍັງບໍ່ທັນໄດ້ແຈບ ຍັງບໍ່ທັນໄດ້ມ່ວນສຸດຊັ້ນເດ້ນີ້ໄດ໋. ກະປີນີ້ບໍ່ໄດ້ໄປໃສ ປີໜ້າຈະປ່ຽນແຜນໃໝ່ ປີໜ້າກັນ ປີນີ້ເອົາ ຍັງດົນປີໜ້າ ຍັງອີກພໍແຮງເນາະ. ໂດຍ. ຈັກຍາມໃດຊິມາຮອດອັນປີໜ້າອີກ ເພື່ອພໍແຮງ. ເຈົ້າວ່ານ້ອງວາດກໍຈະເອົາບໍ່ເອົາຜົວແລ້ວບໍ່ຈັກຮອດປີໜ້າເນາະ. ບໍ່ເອົາ ຊິຖ້າ FC. ຖ້າເອົາ FC ອາຈ່ອຍນີ້ບໍ່? ແມ່ນ. ເດ້ ເວົ້າໄປເລີຍ ແມ່ນຖ້າຕົວະແຕ່ FC ອ້າຍນີ້ບໍ່? ບໍ່ໄດ້ຕົວະ. FC ອ້າຍມີຄົນຈິງໃຈໃດ໋. ອ້າວ ນ້ອງກໍຈິງໃຈຄືກັນ. ຈິງໃຈແຕ່ບໍ່ຈິງຈັງເນາະ. ວ່າຫຍອກເພິ່ນທ່ານຜູ້ຊົມ. ຄ່ອຍຄ່ຳຍາມແລງ ມັກມາຫານ້ອງຍາມແລງໆດອກ ຍາມເວັນກໍບໍ່ໄດ້ມາທ່ານຜູ້ຊົມເນາະ ເພາະວ່າແດດກໍຮ້ອນແດ່ ຄືມື້ນີ້ແຫຼະ. ມື້ອື່ນໂຮງງານຄືເກົ່າບໍ່ ຫຼືວ່າຍັງພັກຢູ່? ເຮັດວຽກຄືເກົ່າ. ມື້ນີ້ບໍ່ໄດ້ໄປເນາະ ມື້ນີ້ເນາະ. ຢ້ານວ່າມື້ນີ້ກໍລົງເລີຍ. ເມື່ອຍ. ເມື່ອຍເດ້. ເມື່ອຍເຕັ້ນ. ເມື່ອຍເຕັ້ນ. ບໍ່ໄດ້ກິນເບຍວ່າເຕັ້ນເນາະ. ຈັກເວົ້າແນວໃດ. ເອົາ ກາງຄືນເດ້. ຕໍ່ ຕໍ່ເນາະ ຢາກມ່ວນເດ້ເອີຍ. ຕໍ່ຢູ່ນີ້ບໍ່ ຫຼືຕໍ່ໃສມື້ຄືນນີ້ ກິນຢູ່ໃສ? ຢູ່ວຽງຄຳ. ໂອ້ ພຸ້ນນະ ຕູດເຂົາ. ຕູດອີກແລ້ວ. ອ້າຍກໍຕູດເຂົາໄດ້ມື້ຄືນເດີ. ຕູດຈົນໄດ້ອັນ ຈົນເມົາ ຈົນຖິ້ມແວ່ນຕາ ຈັກແວ່ນຕາຢູ່ໃສ. ໝູ່ບໍ່ໄດ້ຊວນ ສ່ຳໄປວານນີ້ ຂຶ້ນວຽງຄຳ ເຫັນໝູ່ ໝູ່ດຶງໄປ ກໍກິນນຳເຂົາເລີຍ. ອ້າຍກໍຈົນແວ່ນຕາເສຍ ຊື້ແວ່ນໃສ່ຍັງບໍ່ພໍ ໃສ່ແວ່ນຕາເສຍຊ້ຳ. ໂອ້ຍ ຕາຍ. ດຽວໄປແວ່ຖາມເຂົາ ບໍ່ໄດ້ເມົາດອກ ແຕ່ວ່າຫຼົງໜ້າຫຼົງຫຼັງ. ຫຼາຍຄົນຈັບ. ມັນຫ້ອຍໃນຄໍນີ້ ຈັກມັນໄປຕົກຕອນໃດ. ເສຍດາຍແວ່ນນີ້ ຄິດຮອດຢູ່. ດຽວຊິໄປຖາມຫາເພິ່ນ ເກັບໄວ້ຢູ່ບໍ່ ຫຼືວ່າໃດ. ນີ້ກໍເລື່ອງລາວເລັກໆນ້ອຍໆ ທ່ານຜູ້ຊົມເນາະ ມາຫານ້ອງເພິ່ນມື້ນີ້ ສອບຖາມວັນສົງການໄປຫຼິ້ນໃສແດ່. ໂອ້ ຕອນແລງນີ້ຢາກຮ້ອນໆແດ່. ຂອງກິນ. ໂດຍ ຂອບໃຈຫຼາຍໆ. ເຮັດໃຫ້ແກງບໍ່ ຫຼືທອດ? ທອດເອົາ. ໄດ້ຊື່ວ່າແກງໄກ່ ແກງໄຂ່ເຂົ້າມາແລ້ວເນາະ. ແກງໄຂ່. ແກງໄຂ່ກໍໄດ້ ໄຂ່ມັນ ຄຸກນ້ຳ. ບໍ່ແລ້ວ ຊື້ອັນນັ້ນມາແລ້ວເດ້ເນາະ ເຮົາຊື້ ທອດເອົາກໍໄດ້ ທອດ ໄດ້ນ້ຳມັນເລີຍ. ໄດ້ນ້ຳມັນແລ້ວຊື້. ເກັບຜັກຢູ່ສວນ ມີບໍ່ຢູ່ສວນ? ມີ. ໄປ ລົງໄປເອົາ. ຍາມແລງໆມາເກັບຜັກ. ຜັກຫຍັງເຂົາເອີ້ນຜັກໂຕນີ້? ຜັກຫອມປ້ອມ. ຜັກຫອມ. ແມ່ນ. ປູກຜັກສະບາຍ ເອົາໄວ້ກິນເອງ. ແມ່ນ. ມີສວນຢູ່ເດ້ ດິນກໍ ປິ່ນໜ້າເຂົ້າກ້ອງແລ້ວ ຄືປິ່ນຂ້າງໃສ່ກ້ອງເນາະ. ປິ່ນຂ້າງໃສ່ FC ຫັນຂ້າງໃສ່ຄືປີ້ງປານີ້ ເພິ່ນວ່າ. ມະເຂືອກໍມີເດ້ທ່ານຜູ້ຊົມ ນີ້ມະເຂືອ ມະເຂືອຂື່ນ. ແມ່ນ. ມັນຂົມຂື່ນເນາະ ກໍເລີຍມະເຂືອຂື່ນ. ແຊບເລີຍ. ແຊບບໍ່? ກິນກັບບອນ ບອນນີ້ນັ້ນເດ້. ເອົາລະ ມຸມນີ້ງາມແທ້ ມຸມນີ້ ຫັນມາແດ່. ປານນາງເອກ MV ເນາະ. ຄືກະປ້ອມມັນເດ້ ເປັນເອກ MV ເຫັນ ກະປ້ອມນະ ບາດາມກະປ້ອມ. ຜັກບົວ ຜັກບົວນີ້ອາໄສ ບົວລາວກໍປູກໄດ້ເດ້ທ່ານຜູ້ຊົມ. ປູກຜັກ ເຮັດອັນນັ້ນ ປູກຜັກແນວອື່ນຕື່ມນະ ປູກຜັກແນວອື່ນຕື່ມ. ເຮັດປານນັ້ນ. ອັນໃດກໍ ເບື້ອງນັ້ນ ເຮັດເບື້ອງນັ້ນ. ໂອ້ ເຮັດສວນຜັກເບື້ອງນັ້ນ. ແມ່ນ. ພໍແລ້ວໄປ. ພໍແລ້ວບໍ່? ພໍແລ້ວ. ໄດ້ຫຼາຍແລ້ວ. ໄດ້ຫຼາຍ. ເຮືອນຊານລະ ຊານລາວກໍຈັກມື້ໃດຊິຫັກທ່ານຜູ້ຊົມ. ຊິຫັກແລ້ວເດ້. ຮະ? ຜູ້ໜຶ່ງຕົກຊານ. ມີບໍ່ຄົນຕົກຊານກະ? ມີ ເດັກນ້ອຍ ເຂົາມາຫຼິ້ນເດ້ ລ້າງມືຕົກໄປພຸ້ນ. ຊຸມເຈົ້າເຮັດ ໝໍ້ອັນເດ້ ເຂົາປູກຜັກອັນເດ້ ບ່ອນນັ້ນກະຕົກເລີຍ. ໂອ້ ຊຸມເຈົ້າຫົດຜັກຫົດຫຍັງຢູ່ນີ້ລະ ລ້າງຖ້ວຍລ້າງຈານຢູ່ນີ້ ມັນກະດອກເຂົ້າຄູ່ມື້ລະ. ເຂົ້າເຮືອນລະຄວັນໄຟ. ລ້ຽງເປັດລ້ຽງໄກ່ໄໝ ຢູ່ແບບນີ້ ຢູ່ນອກໆໝູ່ນະ? ຍັງອັນ ເປັດນະ ເປັດປ່າເດ້ ເພິ່ນໃຫ້ລ້ຽງ ແຕ່ຍັງໄຂ່ຍັງບໍ່ອອກ. ເປັດກຶກຫຼືເປັດກາບ? ເປັດກາບ. ເປັດເທບນັ້ນນະບໍ່? ຢູ່ເຮືອນອ້າຍ ອ້າຍຍັງອັນຢາກລ້ຽງເປັດອັນນະ ຍັງຢາກລ້ຽງເປັດໄຂ່ນະ ແຕ່ວ່າບໍ່ຄ່ອຍມີເວລາຢູ່ເຮືອນເດ້. ຊຸມອ້າຍໄປຖ່າຍທຳຕະຫຼອດແຫຼະ ຢາກລ້ຽງຢູ່ແຕ່ບໍ່ມີເວລາ ເພາະວ່າກັບກະຄ່ຳ ບາງລາງເທື່ອໄປທາງອື່ນແຫຼະ ມັນຊິເປັນພາລະ. ລູກສາວເດ້ເກືອ ຊິແບບບາງເທື່ອໄປໝົດເດ້ ບາງເທື່ອບໍ່ມີໃຜຢູ່ເດ້. ເຮັດຈັກໜ່ວຍນີ້? ໝົດເລີຍ. ໂອ້ ຄົນຫຼາຍເນາະ. ແມ່ນ. ຢ່າບໍ່ພໍກິນ. ເອົາທອດບາດດຽວເລີຍບໍ່? ແມ່ນ. ຢ່າວ່າທອດເທື່ອລະສອງ ເທື່ອລະ ເຮັດສອງເທື່ອ. ນີ້ຫ້ອງນອນລາວກໍຢູ່ຕິດກັບເຮືອນຄົວແຫຼະທ່ານຜູ້ຊົມເນາະ. ຍາມຮ້ອນນີ້ ໂອ້ ລຳບາກ ດັງໄຟໜຶ້ງເຂົ້າໜຶ້ງນ້ຳ ມັນຍັງແລ້ວກໍມອດຈຸບເຈືອເດີ ໄປຫັ້ນມານີ້. ຮ້ອນກໍບໍ່ຫຼັບຊັ້ນນະ ຮ້ອນ. ພັດລົມເຮີ້ຍ ມີບໍ່ພັດລົມ? ພັດລົມກໍແບບວ່າມັນບໍ່ແຮງຫັ້ນນະ. ພັດລົມເກົ່າຫຼາຍປີແລ້ວ. ແມ່ນ. ພັດລົມມັນເຖົ້າແລ້ວເນາະ ວ່າຊັ້ນຊະ. ແມ່ນ. ມັນເລີຍພັດບໍ່ແຮງເນາະ. ພັດລົມເຖົ້າ ຄົນເຖົ້າຜູ້ໃດຊິໄຫວ? ຄົນເຖົ້າ ຢ້ານເຖົ້າກາງບ້ານແດ່. ຈະບໍ່ມີຄົນເອົາ. ໂອ້ ພັດລົມກໍເຖົ້າແລ້ວ ລາວຮ້ອນເດ້ ພັດລົມເກົ່າໆ ທາງຫຼັງນ້ອງພຸ້ນເດ້. ແມ່ນ. ພັດລົມ ມັນຕ້ອງພັດລົມຮາຕາລິບໍ່ ພັດລົມລຸ້ນດີໆ ໃຫຍ່ໆພຸ້ນ ພັດຈົນໜາວ. ໃສ່ມີດແຖມ. ໂອ້ ເດັດໄປນັ້ນເລີຍບໍ່ ຜັກກະ? ເດັດໄປເລີຍ. ອໍ ຢ່າວ່າຊອຍເບົາໆ ແຫຼບໆ ບໍ່ແມ່ນເນາະ. ສະແດງວ່າເພິ່ນມັກເຮັດແບບນີ້ທ່ານຜູ້ຊົມເນາະ. ກໍຫຼາຍວິທີເຮັດກິນເຮັດຢູ່ຂອງໃຜຂອງລາວຄືກັນ. ທອດໄຂ່ ມັນຊິແຊບຢູ່. ເອົາກະສຸດ ໃສ່ເກືອໃສ່ແປ້ງນົວຫັ້ນລະ. ນ້ອງເພິ່ນກໍບໍ່ມີແນວກິນນະ ຍາມແລງເຮົາກໍເລີຍຊື້ໄຂ່ມາໃຫ້ເພິ່ນທອດກິນ. ມື້ນີ້ແຕ່ງຕົວສວຍເດ້ ມື້ນີ້ແຕ່ງຕົວເຊັກຊີ ແມ່ຄົວເຊັກຊີ. ຄັນເປີດຮ້ານອາຫານກໍຄືຊິມີລູກຄ້າເຂົ້າມາກິນດຸໆຢູ່ເນາະ. ໃຊ່ ກໍມີ. ດີແລ້ວບໍ່ໃສ່ສາຍດຽວ ໃສ່ສາຍດຽວແຮງກະເຕັກແລ້ວ. ເຊັກຊີກວ່າເກົ່າ. ໄຂ່ຫຼາຍເດີ. ໄຂ່ຫຼາຍ. ສ່ຳນັ້ນລະ ປະມານນັ້ນລະ. ຄວັນເດ້ທ່ານຜູ້ຊົມ ບ່າວຈ່ອຍຜູ້ຢູ່ຂ້າງຫຼັງໄດ້ນ້ຳຕາຍ້ອຍເລີຍ. ຜູ້ຢູ່ໃນເດ້ ແຮງກວ່າເລີຍເນາະ. ແມ່ຄົວແສນສວຍເພິ່ນວ່າ. ເຮີ້ຍ ທັງຄວັນທັງຮ້ອນເນາະ. ແມ່ນ. ສູ້ໆ. ບ່າວຈ້ອຍນີ້ກະຄວັນເຂົ້າຕາແຫຼະ. ຟືນນີ້ຄືມີແຕ່ຄວັນນະ. ບໍ່ຮູ້ກັນ. ຄວັນຫຼາຍເດ້ຟືນນີ້ ແສບພ້ອມ. ໂອ້ ເຮັດອັນນັ້ນບໍ່? ໂອ້ ໃສ່ຜັກທຽມກ່ອນ. ໂອ້ ຄືກັນອີ່ຫຼີຊະເນາະ. ຄືກັນ. ອ້າຍຈະເອົາຜັກທຽມໃສ່ໄຂ່ຫັ້ນນະ. ມັນດັບກິ່ນຄາວ. ບໍ່ຄືກັນ ບໍ່ຄືກັນ ຄົນເຮັດບໍ່ຄືກັນ. ຕ່າງເນາະ. ສຽງໂຄດຈາດເລີຍ. ພໍດີໄຟແຮງ ໄຟແກັສທຳມະຊາດ. ນີ້ແຫຼະ ໄຟແກັສທຳມະຊາດນະ. ສຳບາຍ. ສຳບາຍ. ແຕ່ບ້ານເຮົາບໍ່ມີຟືນປານໃດ. ຟືນອຶດເນາະ. ແມ່ນ. ບໍ່ ຄັນດັງເຕົາກໍບໍ່ມີເງິນຊື້ຖ່ານອີກ. ຖ່ານກໍແພງ. ຕອນ 40 45 ສ່ຳນັ້ນພຸ້ນແຫຼະ 40 50 ພຸ້ນແຫຼະ ປະມານເກືອບ 100 ບາດໄດ້ຖ່ານສອບໜຶ່ງ ປະມານ 30 ໂລນີ້ແຫຼະ ຖ່ານສອບໜຶ່ງກະ 30 ເຖິງ 40 ໂລ ປະມານນີ້ທ່ານຜູ້ຊົມ ຕໍ່ 100 ບາດ. ຕ້ອງມີທັບພີໃຫຍ່ໆ ປີ້ນມັນ ມີບໍ່? ແມ່ນ ບໍ່ມີ. ມີແຕ່ບ່ວງນ້ອຍຫັ້ນ ບ່ວງນ້ອຍກໍຕ້ອງໃຫ້ມັນກອບໆ ກ່ອນໜ້ອຍໜຶ່ງ ແລ້ວຈັ່ງປີ້ນມັນ ໃສ່ບ່ວງສອງບ່ວງ. ຮ້ອນ ຍາມຮ້ອນ ບັດຍາມໜາວຫັ້ນນາ. ທຳມະດາ ເຮັດຢູ່ເຮັດກິນ ເຮັດໃດກໍຕ້ອງໄດ້ເຮັດກິນແລງຢູ່ແລ້ວ. ລາວປີ້ນມານີ້ ເອົາ ລາວເລືອກປີ້ນມານີ້ ເພາະວ່າບໍ່ມີທັບພີເດ້. ຕຳແຈ່ວແຊບໆ ທອດໄຂ່ກິນຕຳແຈ່ວ ອັນນັ້ນແຊບ ໄຂ່ເປັດ ໄຂ່ເປັດຫອມ ໄຂ່ເປັດ ບໍ່ ໄຂ່ເປັດ. ເລີ່ມຢາກມືດໆ ແລ້ວເນາະ. ແມ່ນ. ເຮັດກິນ ເຮັດກິນຕາເວັນ ກິນຕາເວັນ ທຳມະດາ. ຮະ? ເຈົ້າຂອງກ້ອງຄວັນໄຟ. ພໍລະ. ເອົາກໍ ແລ້ວແຕ່ ມັນສຸກແລ້ວບໍ່? ມັນສຸກແລ້ວກໍ ສຸກແລ້ວ. ຜູ້ມັກກອບ ຜູ້ບໍ່ມັກກອບ ຕາມໃຈນ້ອງແລ້ວ. ພໍລະ. ຖືວ່າເສັດຮຽບຮ້ອຍ. ເອົາໄວ້ເຮັດກິນເອງ. ໂອ້ຍ ຄວັນໄຟ ຄວັນເນາະ. ບໍ່ມີໝາແມວຕິ? ບໍ່ມີ ໄດ້ລ້ຽງ. ອອກບໍ່ລະຢູ່ນີ້? ອອກແລ້ວນະ ໂອ້ຍ ບໍ່ໄຫວ. ທ່ານຜູ້ຊົມ ກະນ້ອງເພິ່ນເຮັດຢູ່ເຮັດກິນແລ້ວ ມື້ນີ້ກະບໍ່ມີຫຍັງຫຼາຍເນາະ ມາຢ້ຽມຢາມນ້ອງວາດສະໜາຄືເກົ່າ ທ່ານຜູ້ຊົມເນາະ. ໂດຍ. ເຮັດຢູ່ເຮັດກິນແລ້ວ ມື້ນີ້ສວຍເຊັກຊີເບົາໆ ມື້ນີ້ ເພິ່ນວ່າຂໍເບົາໆ ເດີມື້ນີ້ເດີ. ເພິ່ນແຕ່ງໂຕໄປຫຼິ້ນສົງການມື້ນັ້ນແຮງສວຍກວ່ານີ້ ທ່ານຜູ້ຊົມ. ອໍ ເອົາຖ່າຍຮູບອັນ 20 ພັນ. ຮະ? ຖ່າຍຮູບນະ. ເອົາໄປຖ່າຍໃນງານ. ກ້ອງອັນນັ້ນແມ່ນ. ງາມບໍ່? ງາມ. ກ້ອງໃຫຍ່ນະ. ກ້ອງແບບອັນນັ້ນເດ້. ກ້ອງໃຫຍ່ຫັ້ນ. ກ້ອງໃຫຍ່ຫັ້ນແຫຼະ. ມີ. ຄ່າຖ່າຍ 20 ພັນ ແລ້ວເຂົາໂອນມາໃຫ້ເຮົາບໍ່? ໂອນໄຟໃຫ້ເຮົາ. ແບບວ່າຮູບຕົວໃຫຍ່ແບບ ຄືແບບກ້ອງຫວຽດອັນເດ້. ນັ້ນແຫຼະ ແລ້ວເຂົາສົ່ງຮູບໃຫ້ເຈົ້າໄປໄດ້ລ້າງມາເລີຍບໍ່? ບໍ່ ເຂົາເຮັດໃຫ້ຮູບ. ອັນນັ້ນແຫຼະ ເຂົາລ້າງມາໃຫ້ເລີຍ. ແມ່ນ. ເຂົາປິ່ນມາໃຫ້ເລີຍ. ແມ່ນ. ໃສ່ລະຮູບມາເບິ່ງ. ຢາກເບິ່ງງາມສ່ຳໃດ. ໂອ້ ມານະ. ນ້ອງວາດເພິ່ນໄປເອົາຮູບ ໃສ່ຮູບມາເບິ່ງເດີ ປິ່ນໃຫ້ FC ເບິ່ງແດ່. ກ້ອງໃຫຍ່ເດ້ເນາະ. ແມ່ນ. ກ້ອງໃຫຍ່ ກ້ອງເພິ່ນແບກໃຫຍ່ໆຫັ້ນລະວະ. ແມ່ນ. ເອີ້ນກ້ອງດິຈິຕອນ ກ້ອງພວກ ໜ້າຈະເປັນພວກ ແຕ່ວ່າທີ່ຈິງລາວຖ່າຍບໍ່ງາມນີ້. ລາວຖ່າຍບໍ່ເປັນ. ມັນຕ້ອງໜ້າຊັດຫຼັງເບີ. ແມ່ນ. ຈັກລາວໃສ່ເລນຫຍັງ. ປົກກະຕິແລ້ວມັນຄືກັບໂທລະສັບຖ່າຍນະ ທຳມະດາແລ້ວກ້ອງໃຫຍ່ ກ້ອງພວກແຄນນອນ ຫຼື ໂຊນີ ຫຍັງກໍແລ້ວແຕ່. ຄັນຖ່າຍກ້ອງໂທລະສັບ ໂທລະສັບງາມກວ່າ. ມັນຕ້ອງໜ້າຊັດຫຼັງເບີແມ່ ມັນຕ້ອງບໍ່ໄດ້ເກັບໝົດນີ້ ນີ້ ພາບທາງຫຼັງຄົນນີ້ຕ້ອງບໍ່ມີເລີຍ ມັນເບີໝົດເລີຍນີ້ ພາບດ້ານຫຼັງນີ້ຕ້ອງບໍ່ມີເລີຍ. ອັນນີ້ພັດຍັງເຫັນຄົນເຕັມຢູ່ ສະແດງວ່າລາວໃຊ້ງານຍັງບໍ່ແມ່ນມືອາຊີບແທ້ ຖ້າມືອາຊີບແທ້ເຂົາຈະບໍ່ຖ່າຍແບບປະມານນີ້. ແມ່ນ. ນອກຈາກລ້າງໃຫ້ຊຸມເຈົ້າແລ້ວກໍໂອນໄຟລ໌ມາໃຫ້ຊຸມເຈົ້າອີກ ສົ່ງຮູບໄວຟາຍເຂົ້າໂທລະສັບເລີຍໂດຍຕົງເລີຍ. ນີ້ບໍ່? ມັນຕ້ອງແບບນັ້ນ ເພາະວ່າຊຸມເຈົ້າກໍຢາກໄປໂພສລົງໂຊຊຽວເດ້. ຜູ້ຮັບຈ້າງຕ້ອງເຮັດແບບນັ້ນ. ເອົາ ກ້ອງບາງຄົນກໍງາມເດ້ ເຂົາຖ່າຍ. ງາມ ບາງຄົນກໍງາມ ແຕ່ວ່າຖ້າກ້ອງໃຫຍ່ແທ້ ມັນຕ້ອງໄຟລ໌ມັນຕ້ອງງາມກວ່ານີ້ ມືຖືປຽບທຽບບໍ່ໄດ້. ອັນນັ້ນເວົ້າເລື່ອງຖ່າຍຮູບ ແຕ່ອັນນີ້ບໍ່ງາມ ຖືວ່າຍັງບໍ່ ຄົນຖ່າຍຍັງບໍ່ໄດ້ໃສ່ໂໝດທີ່ວ່າດີກວ່ານີ້ ມີແຕ່ໃສ່ຄວາມສະຫວ່າງຂອງຮູບຊື່ໆ ແຕ່ວ່າດ້ານຫຼັງຍັງບໍ່ເປັນພາບເບີໆ. ແມ່ນ. ຖ້າໄປຖ່າຍໃຫ້ອ້າຍ ອ້າຍບອກບໍ່ໄດ້ແລ້ວ ບໍ່ຜ່ານແລ້ວ ແບບນັ້ນ. ຄັນອ້າຍຍັງບໍ່ມີກ້ອງໃຫຍ່ເດີ ອ້າຍມີກ້ອງໃຫຍ່ກ່ອນຈະຖ່າຍໃຫ້. ໂອ້ຍ. ມັນຊິງາມກວ່ານີ້. ຊິຖ່າຍບໍ່ 10 ຮູບ. ໂອເຄ ທ່ານຜູ້ຊົມເນາະ ຄລິບວິດີໂອນີ້ກໍເລັກໆນ້ອຍໆເນາະ ມາຢ້ຽມຢາມນ້ອງວາດເນາະ ທ່ານຜູ້ຊົມເນາະ. ໂດຍ. ພຸ້ນລະ ມື້ໜ້າຈັ່ງມາຢ້ຽມຢາມອີກ ແລ້ວກໍລົງຊ່ອງຫຼັກເຮົາເນາະ ສ່ວນມື້ໜ້າຈະມາຖ່າຍທຳລົງຊ່ອງບ່າວຈອຍ Channel ອີກເທື່ອໜຶ່ງເດີທ່ານຜູ້ຊົມ. ໂອເຄ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ. ສະບາຍດີ. ບາຍບາຍ ບາຍບາຍ FC ນະ.